ເຂົ້າມາຮົ່ມ ເຂົ້າມາເງົາພີ່ເຮົາ. ແດດບໍ່ເຈົ້າກໍໄດ້. ສຸດຍອດ. ເດີ ໃສຄືໄດ້ຍິນຂ່າວວ່າເຮັດອັນນ່າຫ້ອງນອນນຳແດ່ເນາະ ແມ່ນບໍ່? ແມ່ນໆ ຫຼັງຈາກທີ່ເຮົາເຮັດໂຕນີ້ແລ້ວ ທີນີ້ທາງແມ່ເພິ່ນວ່າຊິດຳເນີນການເຮັດຫ້ອງນອນ. ຄືຊິແມ່ນໂຊນນີ້ແມ່ນບໍ່? ບ່າວແອນກໍບໍ່ຮູ້ເດີວ່າຊິເອົາໂຊນໃດຫັ້ນນະ ແຕ່ວ່າໃນສອງຫ້ອງນີ້ແຫຼະ ກໍຄືທີແລກໆນະ ບ່າວແອນໄດ້ວາງແຜນກັບຜູ້ຫຼັກຜູ້ໃຫຍ່ເພິ່ນວ່າ ຈະເຮັດເຮືອນຄົວກັບຫ້ອງນ້ຳຫັ້ນນະ. ໂອ້ ນີ້ເລີຍກໍໂອເຄ. ຕົກລົງກັນແລ້ວພີ່ນ້ອງເນາະ ຄືບ່າວຈິດກັບບ່າວແອນນີ້ວ່າຢາກເຮັດຫ້ອງນ້ຳຢູ່ນີ້ ຊິເຈາະນ້ຳຢູ່ທາງນັ້ນເດີພີ່ນ້ອງເດີ. ໂອ້ ລືມວ່າພີ່ນ້ອງເອີຍ ຖັງເນາະ ຖັງນ້ຳເນາະ ຖັງນ້ຳໂຕນີ້ນີ້ຄືສາມາດໃຊ້ໄດ້ພີ່ນ້ອງເນາະ ສາມາດໄປເອົານ້ຳເອົາໃນປະມານສາມຖັງເນາະ. ບັນຫາຄືບໍ່ມີຄົນແກ່ພີ່ນ້ອງເອີຍເນາະ ຜູ້ໃດໃຈດີເນາະ ໂອ້ຍ ມາແກ່ນ້ຳແກ່ໃນໃຫ້ແດ່ເດີເນາະ. ໂອ້ຍ ຊິໄຫ້ຊິຮ້ອງຍ້ອນໄດ໋ນີ້ ບໍ່ຢອກ ບໍ່ຢອກ. ໄດ້ຍິນຄລິບນີ້ກໍສະເໜີຕົວດ່ວນເດີພີ່ນ້ອງເດີເນາະ. ເອົາ ລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເນາະ ເຮືອນຈົບເຮືອນງາມຂອງທາງນ້ອງແຕເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ. ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ. ເປີດພາບມາອີກວັນນີ້ເນາະ ກະຊິໄດ້ມີສຽງດັງຕຶ້ມໆ ຕຶ້ມໆ ແດ່ ພໍດີວ່າທາງບ່າວແອນເພິ່ນເນາະ ໄດ້ນຳຊ່າງມາຕອກຫຼັງຄາເນາະ ເຮືອນຄົວ ເປັນທີ່ຮຽບຮ້ອຍແລ້ວ ໃກ້ຊິແລ້ວແລ້ວໄດ໋ນີ້ເນາະ. ດີໃຈນຳ ດີໃຈນຳ ທີ່ວ່າທາງເຖົ້າແມ່ເນາະ ຜູ້ຫຼັກຜູ້ໃຫຍ່ທາງບ່າວແອນເພິ່ນຊຸດຊ່ວຍໃນເລື່ອງຫຼັງຄາ ອັນນ່າ ເຮືອນຄົວເນາະ. ແຕ່ກະມື້ຄືນນີ້ນະ ໄດ້ຄຸຍກັນກັບທາງ ອັນນ່າ ເຖົ້າແມ່ເພິ່ນແລ້ວລະ ເພິ່ນບອກວ່າຊິເຮັດຫ້ອງນອນຢູ່ແຖວລຸ່ມນີ້ແຫຼະ ແຕ່ວ່າໃນເລື່ອງເຮັດຫ້ອງນ້ຳນະ ໜ້າຊິເຮັດຄົນລະບ່ອນຢູ່ພີ່ນ້ອງເນາະ ແຕ່ວ່າບໍ່ ອັນນ່າ ໃຫ້ຫ່າງໄກກັນຈາກເຮືອນພໍປານໃດວ່າຊັ້ນພີ່ນ້ອງເອີຍເນາະ. ດຽວຊິມາເບິ່ງກ່ອນ ມາປຶກສາຫາລືກັນກ່ອນວ່າເອົາບ່ອນໃດເຮັດຈັ່ງໃດວ່າຊັ້ນຫັ້ນນະພີ່ນ້ອງເອີຍ. ຈຸດປະສົງມາມື້ນີ້ເນາະພີ່ນ້ອງເນາະ ກະຊິມາພົວພັນໃນເລື່ອງນ້ຳໃນຫັ້ນແຫຼະ ເພາະວ່າເຮົາຊິໄປຖາມເບິ່ງທາງເອື້ອຍນາງພ້ອມ ແລ້ວກະຖາມເບິ່ງທາງເບົາດີ ມື້ກີ້ນີ້ກະ ໂອ້ຍເນາະ ຍາກ ຍາກ ຍາກນະ ມີແຕ່ຄົນຄາວຽກແທ້ຊ່ວງນີ້ວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ກະເລີຍວ່າ ເອົ້າ ຄັນບໍ່ໄດ້ອີ່ຫຼີກະຄ່ອຍຫາໄປກ່ອນພີ່ນ້ອງເອີຍເນາະ ຄັນໄດ້ໄວນະແຮ່ງດີ. ຕອນນີ້ນະ ອຸປະສັກຄືບໍ່ມີຄົນແກ່ນ້ຳເນາະ ກັບລົດໄຖເທົ່ານັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າຄັນເນາະ ມີນ້ຳມີໃນກະຊິດຳເນີນການທັນທີເລີຍ. ເຈາະຢູ່ຫວ່າງນີ້ ຂຸດຫ້ອງນ້ຳຢູ່ຫວ່າງນີ້ ນີ້ກະຟັງເບິ່ງວ່າທາງເຖົ້າແມ່ເພິ່ນຊິວ່າຈັ່ງໃດໃນເລື່ອງຂອງນ້ຳຂອງໃນເດີພີ່ນ້ອງເດີເນາະ. ທາງບໍ່ຈິດຊິໄດ້ເຮັດ ດຳເນີນການຕໍ່ເລີຍບໍ່ ອັນນີ້ກະລໍລຸ້ນລໍຊົມເບິ່ງໄປນຳກັນ. ແຕ່ວ່າແຕ່ເກົ່າແຕ່ເດີມນະ ທາງເຖົ້າແມ່ເພິ່ນກະບອກຢູ່ວ່າ ໃຫ້ບໍ່ຈິດເປັນສະພານບຸນໃຫ້ ເຮັດຫ້ອງນ້ຳຫ້ອງໃນໃຫ້ຊ່າງແກ້ວເພິ່ນມາເຮັດນັ້ນແຫຼະ. ຟັງເບິ່ງຊະພີ່ນ້ອງເອີຍ. ໄປຊະ ດຽວຊິຖ່າຍບັນຍາກາດກ່ອນເນາະ ຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ອັບເດດເບິ່ງເຮືອນຄົວນີ້ກະແມ່ນເນາະ ຫ້ອງນອນນີ້ກະແມ່ນເດ້ນີ້ ຕໍ່ໄປນີ້ກະໄດ້. ໂອເຄພີ່ນ້ອງເອີຍ ໂດຍ ມາພີ່ນ້ອງເອີຍ ກັບມື້ຄືນນີ້ກະມີທາງພໍ່ລຸງເພິ່ນບອກມາວ່າ ໂອ້ຍ ຫຼານເອີຍ ວ່າຊັ້ນ ເພິ່ນແນະນຳຫັ້ນນະພີ່ນ້ອງ ຄັນວ່າໄດ້ເຈາະນ້ຳເຈາະໃນນະ ຢ່າເຮັດໃກ້ກັບທາງຫ້ອງນ້ຳເດີ ວ່າຊັ້ນ ເຮັດໄກໆກັນແດ່ ວ່າຊັ້ນ. ໂອເຄພີ່ນ້ອງເອີຍເນາະ ໂຕນີ້ທາງຄຳແນະນຳຂອງເພິ່ນ ໂຕນີ້ພີ່ນ້ອງເອີຍ ໂຕນີ້ທາງຊ່າງເພິ່ນກຳລັງເອົາສັງກະສີແຜ່ນນີ້ຂຶ້ນໄປພີ່ນ້ອງ. ປາດໂຕ ສວຍງາມເຈີ້ນເທີ້ນເນາະ. ມາເບິ່ງວ່າເຮົາຊິເຈາະຢູ່ທາງໃດພີ່ນ້ອງເອີຍເນາະ. ແຕ່ວ່າໃນເລື່ອງການເຈາະນີ້ກະຊິບໍ່ມີບັນຫາດອກ ແຕ່ວ່າ ບັນຫານີ້ຄືໃນເລື່ອງ ອັນນ່າ ຄົນແກ່ເທົ່ານັ້ນແຫຼະພີ່ນ້ອງເອີຍ. ຄົນແກ່ ແກ່ນ້ຳແກ່ໃນຫັ້ນແຫຼະ ທີ່ວ່າບໍ່ມີແດ່ ກໍບໍ່ເປັນຫຍັງ. ດຽວຊິຫາໄປເລື້ອຍໆ ປຶກສາຫາລືກັນກັບໝູ່ຄູ່ທີມງານເຮົານີ້ແຫຼະ. ເດີ ຕອນນີ້ກໍກຳລັງເຮັດຢູ່ພຸ້ນ. ສັງກະສີເບິ່ງເດີ ໄປອີກ ຈັບໄປອີກ. ຊ່າງເພິ່ນມາແລ້ວພີ່ນ້ອງເອີຍ ມື້ນີ້. ໂອ້ ເຂົາຖ້າຢູ່ໃດ໋ ມີຂອບຂ້າງນຳອີກແດ່. ເດີ ໝູ່ຄູ່ທີມງານເຮົາມາ ພີ່ນ້ອງເອີຍ ມື້ນີ້ກໍໄດ້. ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ນີ້ພໍ່ລຸງອ່ອນເນາະ ມື້ນີ້ ສະບາຍດີເດີ. ນີ້ເມຍ ເຮົາຕ້ອງໄດ້ມາຫາວຽກຫາງານກ່ອນ. ບໍ່ໄດ້ເນາະ ຄັນບໍ່ມີເງິນໃຫ້ລູກ ຊື້ນົມໃຫ້ລູກກິນນະ. ເອົານົມແມ່ມາໄດ້ຊະ ນົມແມ່ມັນໃຫ້ພໍ່ມັນກິນບໍ່? ກິນນຳກັນເນາະ. ພໍ່ລຸງອ່ອນເຈົ້າກໍເວົ້າຫຍອກເລີຍແຫຼະ ເວົ້າຫຍອກເວົ້າລົວກັນນີ້ແຫຼະ. ແມ່ນບໍ່? ເຈົ້າແມ່ນຄວາມຈິງແມ່ນເຄີຍ ເອີຍ ສອງຄົນແຫຼະ ຊ່າງ ປັນກັນເດີ ເອັມຮ້ອຍ ເອັມຮ້ອຍ. ໂດຍ ໂດຍ ກິນເອັມຮ້ອຍເຢັນໆ. ຕົ້ນໝາກກ້ວຍແທ້ບໍ່ ຄືຕົ້ນໝາກກ້ວຍຢາງ ເນາະ ເພາະວ່າມັນເປັນ ສຸກໄປເລີຍນີ້ ມັນຄືເປັນໂຮມກັນແທ້ເຮີ້ຍບໍ່ ລຳລະຕົ້ນບໍ່? ອັນນີ້ວ່າ ເອົ້າ ນີ້ກໍມີເຄືອ ອັນນີ້ກໍມີໝາກ ອັນນີ້ກໍມີໝາກ ອັນນີ້ກໍມີເບິດເລີຍ ກົກເອົາຊື່ ພ້ອມກັນເບິດເລີຍເນາະ. ບັກເລີຍ ຢ່າງໜ້ອຍມັນກໍມີຕົ້ນໜຶ່ງເປັນ ຕົ້ນໜຶ່ງບໍ່ເປັນ ເກົ່າເນາະ. ແຕ່ລະຕົ້ນເພິ່ນກັນເລີຍ ແຕ່ລະຕົ້ນ. ແຕ່ເຮົາໄດ້ກິນພ້ອມກັນນະ. ປູກພ້ອມກັນບໍ່ເນາະ ປານດີກັນຈັງເນາະ. ໂອ້ ກຳລັງ ພີ່ນ້ອງເອີຍເນາະ. ຊ່າງເພິ່ນກະມາມຸງມື້ນີ້ເນາະ. ກຳລັງມາມຸງ. ພີ່ນ້ອງເດີເນາະ ກະຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ທາງບໍ່ຈິດກະເຂົ້າມາເນາະ ນຳຫຼັງໝູ່ ພີ່ນ້ອງເອີຍ. ດຽວ ໂຕນີ້ເພິ່ນອອກມາ ອອກກາຍເຮືອນເດ້ ພີ່ນ້ອງເອີຍເນາະ. ອອກກາຍເຮືອນ ເບິ່ງກ່ອນວ່າຫ້ອງນ້ຳຫ້ອງໃນຊິເຮັດຢູ່ທາງໃດ. ເຮົາຈັ່ງວ່າກັນອີກເທື່ອ. ຄັນວ່າເຮືອນຄົວຢູ່ນີ້ ເຮືອນຄົວຢູ່ນີ້ ຫ້ອງນ້ຳກະຊິຢູ່ແຖວນີ້ກໍໄດ້ເນາະ ຊ່າງເນາະ. ຫ້ອງນ້ຳໄດ໋ ແຖວນີ້ບໍ່ ຫຼືໃດ? ເຈາະນ້ຳກໍຢູ່ພຸ້ນບໍ່? ແມ່ນ ຢູ່ໄກແດ່ໄດ໋ເນາະ. ຢູ່ໄກແດ່ກໍໄດ້. ນ້ຳແດ່ເດີ ນ້ຳ. ແຕ່ວ່າຫ້ອງນອນນີ້ຢູ່ແຖວນີ້ບໍ່ ພີ່ນ້ອງເນາະ? ລໍດູລໍຊົມໄປນຳກັນ. ໂຕນີ້ກໍທາງຊ່າງເພິ່ນກໍກຳລັງເຮັດບະດຶມຕຶມຕາມຢູ່ ເຮັດພ້ອມແດດຊ້ຳເນາະ. ແມ່ນ. ເອີຍ ເຮັດພ້ອມແດດພ້ອມ ອັນນ່າ ນາຍ ເພິ່ນຫາກໍມາມຸງມື້ນີ້ນະ ອັນນີ້ເນາະ ຫາກໍມາມຸງມື້ນີ້. ມາມຸງມື້ນີ້. ອ້າວ ໄວ ໄວ ໄວພໍສົມຄວນ. ເບິ່ງ ຂໍອະນຸຍາດຂຶ້ນເທິງເຮືອນກ່ອນເດີ ເຈົ້າຂຶ້ນເບິ່ງໄດ້ບໍ່ ສາລີ? ເບິ່ງແລ້ວກິນເດ້ ງາມຫຼາຍ. ງາມຫຼາຍ ບໍ່ໄດ້ງາມໜ້ອຍຈັກດີ້ເນາະ. ມາພີ່ນ້ອງເນາະ ຂຶ້ນມາເບິ່ງເທິງເຮືອນເທິງຊານກ່ອນ. ເປັນຈັ່ງໃດວ່າຊັ້ນຫັ້ນນະ. ມາຢູ່ແຖວຮົ່ມແຖວເງົານີ້ແຫຼະພີ່ນ້ອງ. ວ້າໂທ້ ເສົານີ້ເອົາໂຕນີ້ໄດ້ບໍ່? ເອົາໂຕນີ້ໄດ້ບໍ່ເສົາ? ອັນນີ້ຄື ຊື່ບໍ່? ເບິ່ງໄປ ພໍໄດ້ຂຶ້ນເຮັດກ່ອນເນາະ. ໂອ້ ເທິງໆນີ້ກໍສວຍງາມພີ່ນ້ອງ ເບິດໂຕນີ້ແລ້ວເນາະ ສວຍງາມ ສວຍງາມ ຄັກແນ່ດີອັນນີ້ພີ່ນ້ອງເອີຍ. ຖືວ່າມັນເປັນ ຍື່ນເນາະ ຍື່ນນີ້ດິ ກວ້າງນະ ວ່າໄດ້ກໍໄດ້ ກວ້າງ ກວ້າງ ກວ້າງ. ໝ່ອງນອນກັບອັນນັ້ນເດ້ບໍ່ແຊນ ໝ່ອງນອນກັບເຮືອນຄົວ. ທັງໃຕ້ລ່າງນີ້ເຮັດ ຜູ້ຫຼັກຜູ້ໃຫຍ່ເພິ່ນນະ ເຮັດຄິດເພື່ອນ້ອງເພິ່ນແຂ່ງບໍ່ຄາຂາບໍ່ເກິ່ງ ຂີ້ງໍ້ຂຶ້ນເທິງເຮືອນເທິງຊານແຫຼະ ຢາກເຮັດຫ້ອງນອນໄວ້ທາງໃຕ້ລ່າງ. ແມ່ນ ຈາກທີ່ຄຸຍກັນກັບທາງແມ່ເພິ່ນເມື່ອຄືນນີ້ດອກວ່າ ພີ່ນ້ອງເອີຍ ແຕ່ວ່າທາງບ່າວແອນພຸ້ນລະເປັນຜູ້ດຳເນີນການຫັ້ນນະ. ນັ້ນແຫຼະພີ່ນ້ອງເອີຍ ກະດຽວເບິ່ງໆ ຊິລົມກັບທາງບ່າວແອນເພິ່ນກ່ອນ. ທາງບ່າວແອນ ສະບາຍດີ. ເຂົ້າມາຮົ່ມ ເຂົ້າມາເງົາພີ່ເຮົາ. ແດດບໍ່ເຈົ້າກໍໄດ້? ສຸດຍອດ. ເດີ ໃສຄືໄດ້ຍິນຂ່າວວ່າເຮັດອັນນ່າຫ້ອງນອນນຳແດ່ເນາະ ແມ່ນບໍ່? ແມ່ນໆ ຫຼັງຈາກທີ່ເຮົາເຮັດໂຕນີ້ແລ້ວ ທີນີ້ທາງແມ່ເພິ່ນວ່າຊິດຳເນີນການເຮັດຫ້ອງນອນ. ຄືຊິແມ່ນໂຊນນີ້ແມ່ນບໍ່? ບ່າວແອນກໍບໍ່ຮູ້ເດີວ່າຊິເອົາໂຊນໃດຫັ້ນນະ ແຕ່ວ່າໃນສອງຫ້ອງນີ້ແຫຼະ ກໍຄືທີແລກໆນະ ບ່າວແອນໄດ້ວາງແຜນກັບຜູ້ຫຼັກຜູ້ໃຫຍ່ເພິ່ນວ່າ ຈະເຮັດເຮືອນຄົວກັບຫ້ອງນ້ຳຫັ້ນນະ. ໂອ້ ແລ້ວທີນີ້ກໍພໍດີວ່າປະສົບທາງເອື້ອຍເພິ່ນກໍເລີຍວ່າທັກໄປຫາແມ່ລາວໂດຍຕົງຫັ້ນນະ. ໂອ້ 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 ທັກໄປຫາວ່າທາງເຈົ້າເຮົາມີງົບເຮັດຫ້ອງນ້ຳ ກໍເລີຍປ່ຽນແຜນວ່າ ກະຊັ້ນກະກັບມາເຮັດເຮືອນຄົວກັບຫ້ອງນອນຄືເກົ່າຫັ້ນນະ. ກໍເລີຍມີການເຂົ້າໃຈຜິດກັນເລັກໆນ້ອຍໆ ຫັ້ນແຫຼະ. ຖືວ່າໃນເລື່ອງຂອງການອັນນ່າເຮັດຫ້ອງນ້ຳກັບອັນນ່າເຈາະນ້ຳນີ້ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນບອກວ່າ ຖ້າຫາກວ່າເປັນແບບນັ້ນກໍມອບໝາຍໃຫ້ທາງບ່າວຈິດເນາະ. ແມ່ນໆ ກໍຄືເຮົາເວົ້າກັນຫັ້ນແຫຼະວ່າ ແມ່ນໆ ຊິມອບໝາຍໃຫ້ທາງບ່າວຈິດເປັນຄົນດຳເນີນການໂຕນັ້ນ ຂ້ອຍຊິດຳເນີນການໂຕນີ້. ເຮົາກໍເວົ້າເຂົ້າໃຈກັນຢູ່ ໂຕນີ້ບໍ່ຍາກ. ແມ່ນໆ ຄືບາດນີ້ນະ ຊິເຮັດເຮືອນຄົວກັບຫ້ອງນອນເນາະ. ແມ່ນ ເຮືອນຄົວກັບຫ້ອງນອນນີ້ກໍບໍ່ຮູ້ວ່າເຮົາ ຊິເຮັດຫວ່າງໃດຕິ? ຊິເຮັດໂຕໃດ ໂຕນີ້ຊິເອົາເຮືອນຄົວບໍ່ ໂຕນີ້ ມັນຕ້ອງແນວນັ້ນຢູ່ໃດ໋ບ່າວແອນ ເພາະວ່າມັນຊຸດເດ້ ມັນຊຸດເດ້ ມັນຊຸດ ແລ້ວກໍເຮົາລ້າງຫັ້ນລ້າງນີ້ ກໍມັນກໍໄຫຼລົງຫັ້ນ. ແມ່ນ ບັດທີນີ້ໃນເລື່ອງຫ້ອງນອນກໍຊິໜ້າຈະຢູ່ນີ້ ອັນນີ້ຄືເຮົາ ໃນຄວາມຄິດເຫັນຂອງເຮົາດອກວ່າເນາະ. ແມ່ນໆ ກໍຄືຊິເປັນແນວນັ້ນຢູ່. ແມ່ນ ຖ້າຫາກວ່າເຮັດເຮືອນຄົວຢູ່ນີ້ແຫຼະ ນ້ຳໃນມັນ ເຮົາຊິລ້າງໄປທາງໃດ ຢ້ານມັນເປື້ອນວ່າຊັ້ນນະ. ໂຕນີ້ໃຄແນ່ນີ້ ນ້ຳມັນໄຫຼອອກໄປພຸ້ນກະມັນສຸດເດີ່ນສຸດແລ່ນເລີຍ. ແມ່ນໆ ບັດທີນີ້ໃນເລື່ອງຫ້ອງນ້ຳຫ້ອງໃນເຮົາບັດນີ້ ໜ້າຈະເຮັດຢູ່ຄົນລະອັນນ່າບ່ອນຢູ່ເນາະ. ແມ່ນໆ ແຕ່ວ່າບໍ່ໄກກັນປານໃດ. ກໍບໍ່ຮູ້ວ່າບ່າວຈິດຊິເຮັດຈັ່ງໃດ ເຮັດໂຊນນັ້ນບໍ່ ຫຼືໂຊນນີ້ບໍ່ ບໍ່ຮູ້ນະ. ໂຊນນີ້ກໍໄດ້ ໂຊນນັ້ນກໍນ້ຳເນາະ ກໍໄດ້ຄືກັນເນາະ. ມັນມີສອງທາງເລືອກ ອັນນີ້ກໍທາງນີ້ຫັ້ນແຫຼະ ແຕ່ວ່າທາງໜ້າເປັນໄປບໍ່ໄດ້ເນາະ. ໜ້າມັນຈະໄວ້ເປັນໜ້າບ້ານ. ໂອ້ ກໍພໍເຂົ້າໃຈແລ້ວຊັ້ນພີ່ນ້ອງເອີຍ ກໍຊິແບບວ່າຄຸຍກັນນະ ກໍຢາກຮູ້ຫັ້ນນະວ່າ ບ່າວແອນລາວເຮັດເຮືອນຄົວຢູ່ທາງໃດວ່າຊັ້ນ ມັນຈັ່ງຊິໄດ້ຈໍ້ກັບຫ້ອງນ້ຳ. ຄັນວ່າເຮັດຢູ່ນີ້ກໍໂອເຄເດ້ຂ້ອຍວ່າ ເນາະ. ສຳລັບຫ້ອງມາແຕ່ເຮືອນຄົວ ເອະ ມີສຽງໄຂປະຕູໂລດເດ້ ຊີ້ແລ້ວກໍມາເຂົ້າຫ້ອງນ້ຳ ໂອເຄນະ ພໍດີ ພໍດີເນາະ. ຢູ່ແຖວນີ້ ຂຸດຢູ່ແຈຊະເນາະ. ຂຸດຢູ່ນີ້ເນາະ. ແມ່ນໆໆໆໆ. ອັນນີ້ເປັນການວາງແຜນຂອງເຮົາ ເພິ່ນຢາກປ່ຽນດ້ານອື່ນກໍໄດ້. ແມ່ນ ແຕ່ວ່າຢູ່ນີ້ເໝາະແຫຼະພີ່ນ້ອງເອີຍເນາະ ພຸ້ນ ທາງຢູ່ນີ້ເນາະ. ແມ່ນ ໂຕມັນຢູ່ນີ້. ແມ່ນ ຖ້າວ່າເຮັດໂຕມັນຢູ່ນີ້ເລີຍກະ ອອກມາແຕ່ເຮືອນເລີຍກະແຮງໂອເຄໄດ໋ ກວ່າ ສົມມຸດສຳລັບເຮົານະ. ມຸງຕົວນີ້ມາເລີຍກະໂອເຄ. ເບິ່ງກ່ອນ ເບິ່ງກ່ອນ ເບິ່ງສະພາບການ ຄວາມຄິດຂອງເຮົາເນາະ ມັນຈັ່ງຊິບໍ່ໄດ້ເສຍເຮັດຫຼາຍຫຼັກຫັ້ນນະ. ສົມມຸດຍົກຕົວຢ່າງເຈົ້າຊື້ຫຼັກມາສອງຫຼັກ ກໍມີແຕ່ປັກນີ້ນະ ເສົາສອງເສົາຫັ້ນນະ. ຄຳຫຼັກສອງເສົາມານີ້ຕິ. ແມ່ນ ເພິ່ນຊິໃຫ້ ຄັນບໍ່ຮອດພີ້ເຮົາກໍບໍ່ຄານຮອດຫັ້ນນະ. ອັນນີ້ກໍຕ້ອງຖາມຄວາມຄິດເຫັນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກໍ FC ນຳ ເພິ່ນຊິໃຫ້ເກາະຢູ່ບໍ່ນີ້ ຢ້ານວ່າ ເອີຍ ບໍ່ງາມບໍ່ໄດ້ເນາະ. ແຕ່ວ່າເປັນໄປໄດ້ກໍເຮັດອັນນັ້ນແຫຼະ ມັນຊົງຊິແບບວ່າ ຢ້ານມັນຂີ້ຮ້າຍເຮືອນເພິ່ນ. ເຮັດຄົນລະອັນເລີຍເນາະ. ເລີຍກໍໂອເຄ. ຕົກລົງກັນແລ້ວພີ່ນ້ອງເນາະ ຄືບ່າວຈິດກັບບ່າວແອນນີ້ວ່າຢາກເຮັດຫ້ອງນ້ຳຢູ່ນີ້ ຊິເຈາະນ້ຳຢູ່ທາງນັ້ນເດີພີ່ນ້ອງເດີ. ທາງນັ້ນ ທາງນັ້ນກະ FC ເພິ່ນກະພ້ອມບໍ່ ເພິ່ນໃຊ້ນະ. ສ່ວນຫຼາຍກະເອົາໄວ້ທາງໜ້າພຸ້ນແຫຼະ. ແມ່ນບໍ່? ມັນກະດີທີ່ສຸດ. ແມ່ນບໍ່? ສຳລັບເຮົາຄິດ ຄືວ່າ ອັນນີ້ສຳລັບ FC ຫຼືວ່າຜູ້ໃຫຍ່ເພິ່ນຊິວ່າຈັ່ງໃດກະວ່າອີກເທື່ອໜຶ່ງນະ. ໄປຊະ ໄປເຂົ້າຮົ່ມເຮົາ. ເວົ້າປຶບແລ້ວກໍເຂົ້າຮົ່ມປັບໂລດໄດ໋ ພີ່ນ້ອງເຂົ້າໃຈເລີຍເນາະ. ຂ້ອຍບໍ່ໄດ້ຢ້ານແດດໄດ໋ຂ້ອຍນະ. ໂອ້ຍ ຂ້ອຍຫາກະຊ່ວງໄຂ້ກໍຊິວ່ານີ້. ໂອເຄຊະ ບ່າວແອນ ດຽວຈັ່ງໃດກໍຂອບມຸກຂອບໃຈຫຼາຍໆ. ໂດຍ ດຽວຄຸຍກັບທາງພໍ່ແມ່ພີ່ນ້ອງ FC ກ່ອນ. ໂດຍ ເຮົາກໍມີແຕ່ວ່າເອົາລົງຄລິບ ເພິ່ນ ຊິເອົາຈັ່ງໃດເຮົາກະທຳຕາມຈຸດປະສົງຜູ້ຫຼັກຜູ້ໃຫຍ່ເພິ່ນ. ແມ່ນໆໆ ທຳຕາມຄົນຫຼາຍໆຄົນ. ແມ່ນ ເອົາໃຈຜູ້ດຽວແບບເຮົາມັນບໍ່ໄດ້ ມັນຜິດ. ມີແຕ່ວ່າ ຫຼາຍຄົນຫັ້ນແຫຼະ. ແມ່ນ ລໍເບິ່ງລໍຊົມໄປນຳກັນເນາະ. ແມ່ນ ໂອເຄ ສະບາຍ ໂອເຄ ເອົາໆ ສະບາຍດີ ສະບາຍດີ. ໂອເຄ ປັງໆ ມາຊະ ດຽວຂ້ອຍຄຸຍກັບທາງ FC ກ່ອນເນາະ. ພີ່ນ້ອງເອີຍ ກັບທາງເພິ່ນ ອັນນັ້ນເດີເນາະ ເຮັດວຽກເຮັດງານເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ແປັບໜຶ່ງ ພີ່ນ້ອງເອີຍ ເບິ່ງເນາະ ຕັ້ງມຸມກ້ອງນີ້ ໂອເຄ. ມັນແດດພີ່ນ້ອງ ຊ່ວງນີ້ກໍໄດ້ ໄດ້ແຫຼະເນາະ ຮ້ອນໆ. ມື້ນີ້ກໍໄດ້ຄຸຍກັບທາງບ່າວແອນເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ແລ້ວກໍຕົກລົງກັນເນາະວ່າຊິເຈາະນ້ຳຢູ່ທາງໃດ ຄັນວ່າໄດ້ມີຄົນມາແກ່ນ້ຳໃຫ້ເນາະ. ສ່ວນໃນເລື່ອງການເຮັດຫ້ອງນ້ຳຫ້ອງໃນນີ້ ອັນນີ້ລໍລຸ້ນເບິ່ງເດີພີ່ນ້ອງເດີ. ລໍລຸ້ນເບິ່ງວ່າທາງສາມີລາວຊິວ່າຈັ່ງໃດເນາະ. ເພາະວ່າຄືດັ່ງທີ່ບໍ່ຈິດວ່າໃນເລື່ອງງົບນະ ງົບໃນການເຮັດຫ້ອງນ້ຳນະຍັງບໍ່ທັນມີເທື່ອ ມີແຕ່ການເຈາະນ້ຳພີ່ນ້ອງເອີຍເນາະ. ແຈ້ງ FC ໃຫ້ຮູ້ອີກເທື່ອກ່ອນ ຢ້ານວ່າ ອ້າຍ ນຳບໍ່ຈິດ ມີງົບເຈາະນ້ຳກັບເຮັດຫ້ອງນ້ຳເບິດແລ້ວເດີ ຫັ້ນນະພີ່ນ້ອງເນາະ. ຍັງບໍ່ທັນມີເທື່ອພີ່ນ້ອງເນາະ. ມີແຕ່ເຈາະນ້ຳ ແຕ່ວ່າຍັງບໍ່ທັນມີຫ້ອງນ້ຳເນາະ. ກໍເລີຍວ່າເອົາຄຸຍກັບທາງ FC ເຂົ້າໃຈກ່ອນ. ລໍເບິ່ງລໍຊົມໄປເນາະ. ຄັນວ່າທາງແມ່ເພິ່ນວ່າໂອເຄໂລດລູກເນາະ ທາງບໍ່ຈິດກໍຊິດຳເນີນການບອກກັບທາງນ້ອງໄຊຫຼ້າ ຫຼືວ່າທາງຊ່າງແກ້ວເພິ່ນມາເຮັດເລີຍຫັ້ນນະພີ່ນ້ອງເອີຍ. ຈົບຈາກຄລິບນີ້ກໍຊິໄປຫາກັບທາງເອື້ອຍນາງເນາະ ຄຸຍກັນກ່ອນວ່າລາວຫາຜູ້ໃດໄດ້ແດ່ແລ້ວເນາະ. ຄັນວ່າລາວຫາໄດ້ ກໍທາງບໍ່ຈິດກໍຊິ ໂອ້ ໃຫ້ໃຈລູກອີກອັນໜຶ່ງໄດ້ເນາະ. ຖືວ່າໄດ້ແລ້ວວ່າຊັ້ນຫັ້ນນະພີ່ນ້ອງເອີຍ. ໂຕນີ້ກໍທາງຊ່າງເນາະ ເພິ່ນກໍດຳເນີນການເຮັດຢູ່. ເອົາ ດີໃຈນຳ ດີໃຈນຳ. ພໍຮູ້ໄດ້ລະ ບັດນີ້ກໍໄດ້ເນາະ ໃນເລື່ອງການເຮັດເຮືອນຄົວກັບຫ້ອງນອນເນາະ ພີ່ນ້ອງເນາະ. ມີແຕ່ວ່າລໍຕິດຕາມຮັບຊົມໄປນຳກັນ. ເຫັນທາງເອື້ອຍໂຈດີ້ເນາະ ລາວຄອມເມັນມາເນາະ ລາວບອກວ່າລາວເຄີຍເຮັດຫ້ອງນ້ຳ ລາວເຄີຍເຮັດຫ້ອງນ້ຳໃຫ້ເຂົາເຈົ້ານີ້ແຫຼະ ຄືວ່າປະມານ 3 ມື້ນີ້ແຫຼະເນາະ. ອັນນີ້ເປັນຈັ່ງໃດກໍຈັ່ງວ່າກັນອີກເທື່ອ ໂຕນີ້ນະ ມີຫຼາຍຈັ່ງໃດກໍຈັ່ງວ່າກັນ. ມີແຕ່ມື້ນີ້ກໍມາພໍ້ບ່າວແອນແດ່ ເບົາດີແດ່ ເບົາດີກໍຂໍຄຳປຶກສານຳເພິ່ນຢູ່. ເບົາດີກໍວ່າ ໂອ້ຍ ຢາກຍາກຢູ່ເດີ ວ່າຊັ້ນ ໃນການຄົນແກ່ນ້ຳແກ່ໃນນີ້ ວ່າຊັ້ນ ຍັງຍາກໆຢູ່. ສະນັ້ນດຽວເນາະ ຫາຊິໄປພົວພັນໃໝ່ເດີພີ່ນ້ອງເດີ. ບັນຫານີ້ຄືໂຕບໍ່ມີຄົນແກ່ນີ້ແຫຼະ ບັນຫານີ້ເນາະ. ນັ່ງຢູ່ທາງຕາລ່າງນີ້ແຫຼະພີ່ນ້ອງເອີຍ ເຢັນຊັບເນາະ. ມື້ວານນີ້ກໍໄດ້ຄຸຍກັບທາງນ້ອງແຕຢູ່ ມື້ວານນີ້ກໍໄດ້ ທາງເບິ່ງໄປພີ່ນ້ອງເນາະ. ຄັນວ່ານ້ຳໃນແລ້ວເນາະ ກໍຖືວ່ານ້ອງເພິ່ນກໍຊິໄດ້ມາທາງເບິ່ງວ່າຊິຈັ່ງໃດພີ່ນ້ອງ. ຖືວ່າ ໂອ້ຍ ງາມເດ້ ງາມໆ. ຢູ່ນີ້ມັນໂລ່ງເນາະພີ່ນ້ອງເອີຍເນາະ ມັນໂລ່ງ ແລະເຮົາເຮັດເຮືອນເຮັດຊານນະ ເຮັດໃຫ້ມັນເຢັນກໍເຢັນຄືກັນແຫຼະພີ່ນ້ອງເນາະ. ຄືມັນມີໃຕ້ລ່າງແບບນີ້ໄດ໋ນີ້ ລົມພັດລົມລວງເລີຍ. ຈັ່ງວ່າ ໂອ້ ດີໃຈນຳນ້ອງເພິ່ນເດີນ້ອງເອີຍ ວ່າຊັ້ນ. ເບິ່ງເອົາ ພົວພັນຕັ້ງແຕ່ມື້ວານນີ້ແຫຼະ ມື້ນີ້ກໍມາພົວພັນອີກ. ມີຄວາມຄືບໜ້າໄປແນວໃດກໍລອງຕິດຕາມຊົມເບິ່ງ. ເຊິ່ງທາງການເຮັດອຶດອາດ ອຶດອາດ ອຶດອາດຢູ່. ດີໃຈນຳເດີພີ່ນ້ອງເດີເນາະ ດີໃຈນຳຕັ້ງແຕ່ຄອບຄົວຫຼາຍໆ ມີຜູ້ຫຼັກຜູ້ໃຫຍ່ເພິ່ນອຸປະຖຳຄ້ຳຊູຮັກແພງຄືລູກຄືເຕົ້າ ຄືລູກຄືຫຼານ ຄືນ້ອງຄືນຸ່ງເນາະ. ອັນນີ້ກໍດີໃຈນຳນ້ອງເພິ່ນ ເຮັດການແລ້ວພີ່ນ້ອງເອີຍ ເຮັດເຮືອນ ຍັງຢູ່ບໍ່? ເຮັດເຮືອນຄົວ ຫ້ອງນອນເນາະ ຫ້ອງນ້ຳ ກັບເຈາະນ້ຳ ມັນກໍ ເບິດເທົ່ານັ້ນ. ກໍຈັ່ງວ່າເບິ່ງໄປນຳກັນ ຊ່າງເພິ່ນລະສອງຄົນເນາະ ທາງບ່າວແອນເພິ່ນບອກວ່າຫາມາຊ່ອຍກັນນີ້ນາ ວ່າຊັ້ນນະ ພີ່ນ້ອງເອີຍເນາະ. ຊ່າງເພິ່ນເຮັດແລ້ວໄວເດ້ເນາະ ຖືວ່າຈຸຈະ ຈຸຈະ ຈຸຈະ ຖືວ່າເກັ່ງໆ ຖືວ່າສອງຄົນກໍໄດ້ ພີ່ນ້ອງເອີຍ. ເບິ່ງໄປເດີພີ່ນ້ອງເດີ ຊິມີຫຍັງແດ່ ມີການປ່ຽນແປງຫຍັງນຳແດ່ ກໍລໍຕິດຕາມຮັບຊົມໄປນຳກັນ. ປະເດັນຫຼັກໆຄືມີນ້ຳແມ່ນນ້ອງແຕມາ ອັນນັ້ນແຫຼະ ຈຶ່ງວ່າບໍ່ລໍແລ້ວ ວ່າຊັ້ນ ບໍ່ລໍຈົນຮອດອັນນະ ວັນທີ 25 26 ແລ້ວ ວ່າຊັ້ນນະ ພີ່ນ້ອງເອີຍ. ນ້ອງເພິ່ນກໍຄືວ່າຢາກມາຢູ່ ເປັນພາກດຽວ ຫາເລື່ອງເງິນທອງຄຳ ຈ້າງກະໂດດຄະລາມາ ລໍຕິດຕາມຮັບຊົມກັນນຳກັນ ພີ່ນ້ອງເອີຍ. ເບິ່ງເນາະ ດຽວໄປຖ່າຍມາລອບໆກ່ອນ ເວົ້າໄປນຳ ເວົ້າໄປນຳ ຄຸຍກັນໄປນຳ ພີ່ນ້ອງເອີຍ. ນີ້ເດ້ ກຳລັງເດ້ນີ້ເນາະ ໂຕນີ້ແລ້ວກໍສຳເລັດເດ້ນີ້ເນາະ ໃສ່ແປ້ນລົມ ໃສ່ຂອບຂ້າງ ພີ່ນ້ອງເອີຍເນາະ ກໍຖືວ່າສຳເລັດແຫຼະ. ເອົາລະ ດີໃຈນຳ ດີໃຈນຳເດີນ້ອງເດີເນາະ ດີໃຈນຳ. ນີ້ຄືມຸມທາງດ້ານຫຼັງຂອງທາງບ້ານນ້ອງແຕເນາະ. ຄືຊິແມ່ນແຈນີ້ແຫຼະ ພີ່ນ້ອງເອີຍເນາະ. ຄຳຂຸດກໍຂຸດແຈໂລດເນາະ ຂຸດໃສ່ແຈໂລດນີ້ ຂຸດປະມານນີ້ ຄັນກໍ່ກໍຊິຢູ່ແຖວນີ້ເນາະ. ບໍ່ໄກປານໃດຈາກແຖວເຮືອນເນາະ ພີ່ນ້ອງເນາະ ບໍ່ໄກປານໃດ ເຈາະນ້ຳແມ່ນພຸ້ນເນາະ. ນັ້ນແຫຼະ ໃຫ້ຊ່າງເພິ່ນເຮັດກ່ອນ ພີ່ນ້ອງເນາະ ໃຄຢູ່ດອກເພິ່ນສູ້ເນາະ ສູ້ແດດສູ້ຝົນ. ໄປຊະພີ່ນ້ອງເດີເນາະ ຄືຊິນີ້ແຫຼະ ບ່າວແສນຍັງອັນນ່າ ຢາກຂໍຄຳອັນນ່າແນະນຳຈາກບ່າວແອນຢູ່ບໍ່? ບໍ່ ແບບວ່າອະທິບາຍໃຫ້ກັນ ຂໍຄຳອະທິບາຍກ່ອນແມ່ນບໍ່? ບໍ່ ຄືວ່າ ຂ້ອຍຮູ້ວ່າລາວຊິເຮັດຫຍັງເຮັດຫຍັງແດ່ຊີ້ນະ. ກໍຄືຕອນນີ້ກໍນີ້ແຫຼະ ເຮັດຕົວນີ້ແລ້ວ ຫຼັງຈາກທີ່ເຮັດຕົວນີ້ແລ້ວ ກໍວາງແຜນໄວ້ວ່າຊິເຮັດເລື່ອງເຮືອນຄົວກັບຫ້ອງນອນ ແຕ່ກໍຍັງບໍ່ຮູ້ວ່າ ເຮືອນຄົວກັບຫ້ອງນອນຢູ່ໃນບໍລິເວນນີ້. ແມ່ນ ເພາະວ່າທາງແມ່ເພິ່ນວ່ານ້ອງແຕນະເປັນຄົນທີ່ຍັງບໍ່ແຂງແຮງປານໃດເລື່ອງແຂນຂາເພິ່ນຫັ້ນແຫຼະ. ບາງທີເຮົາໄປປາດເຫຼັກອອກເນາະ. ແມ່ນໆ ການຂຶ້ນການໄປມາມັນຊິຍາກເດ້. ແມ່ນ ເພິ່ນກໍເລີຍວ່າ ເຮັດຫ້ອງນອນຢູ່ຂ້າງຫຼັງອັນໜຶ່ງ ເຮືອນຄົວຢູ່ຫັ້ນ ກໍຄືທີ່ແລກໆວ່າຈະເຮັດເຮືອນຄົວກັບຫ້ອງນ້ຳຫັ້ນນະ. ງາມແລ້ວ ງາມແລ້ວ. ກໍຄືວ່າ ເອົາ ເພິ່ນມີງົບຫັ້ນນະ ກັບຜູ້ໃຫຍ່ເພິ່ນກໍປ່ຽນແຜນກັນຫັ້ນນະ. ມີການປ່ຽນແປງບໍ່ມື້ນີ້ນະ? ມີການປ່ຽນແປງ ມີການປ່ຽນແປງ. ອະທິບາຍໄປແລ້ວຫັ້ນນະ. ແຕ່ວ່າບ່າວແອນກໍບໍ່ໄດ້ ໃນຊ່ອງບ່າວຈິດເນາະ. ແມ່ນໆ ອະທິບາຍເລື່ອງການປ່ຽນແປງ ແລ້ວກໍເອົາໄປລົງໃນຊ່ອງບ່າວຈິດ. ແມ່ນແລ້ວພີ່ນ້ອງເອີຍເນາະ. ເປັນການເຂົ້າໃຈຜິດກັນຫັ້ນແຫຼະ ເວົ້າງ່າຍກໍໄດ້. ເອົາຊັ້ນ ຊິປະມານນີ້ແຫຼະ. ໂອ້ ລືມວ່າພີ່ນ້ອງເອີຍ ຖັງເນາະ ຖັງນ້ຳເນາະ ຖັງນ້ຳຕົວນີ້ນີ້ຄືສາມາດໃຊ້ໄດ້ພີ່ນ້ອງເນາະ ສາມາດໄປເອົານ້ຳເອົາໃນປະມານສາມຖັງເນາະ. ບັນຫາຄືບໍ່ມີຄົນແກ່ພີ່ນ້ອງເອີຍເນາະ ຜູ້ໃດໃຈດີເນາະ ໂອ້ຍ ມາແກ່ນ້ຳແກ່ໃນໃຫ້ແດ່ເດີເນາະ. ໂອ້ຍ ຊິໄຫ້ຊິຮ້ອງຍ້ອນໄດ໋ນີ້ ບໍ່ຢອກ ບໍ່ຢອກ. ໄດ້ຍິນຄລິບນີ້ກໍສະເໜີຕົວດ່ວນເດີພີ່ນ້ອງເດີເນາະ. ເອົາ ລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເນາະ ເຮືອນຈົບເຮືອນງາມຂອງທາງນ້ອງແຕເນາະ. ເອົາ ຂອບບຸນຂອບຄຸນຫຼາຍໆເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.